ສະບາຍດີທຸກຄົນ, ອາກາດຕອນແລງໆ ອອກມາເບິ່ງສວນເນາະ, ພໍດີວ່າງໆໜ້ອຍໜຶ່ງ, ຊ່ວງນີ້ຄາວຽກໜ້ອຍໜຶ່ງ ບໍ່ໄດ້ເຮັດຄລິບ. ກໍຂໍສະບາຍດີໝົດທຸກຜູ້ທຸກຄົນເດີ ທີ່ຕິດຕາມທາງຢູທູບເນາະ. ດຽວມື້ນີ້ຊິພາມາເບິ່ງອັນຄອງໃສ່ໄກ່ເນາະ, ຂຸດໃໝ່, ບໍ່ທັນໄດ້ມີເວລາອັບເດດເທື່ອ. ຂຸດໃໝ່ເອົາຜ້າຢາງໂຕເກົ່າລົງຫັ້ນແຫຼະເນາະ. ດຽວຊິພາໄປເບິ່ງເລີຍເນາະ, ບໍ່ເວົ້າຍາວເລີຍ. ໂອເຄ ທຸກຄົນ, ດຽວຊິພາໄປເບິ່ງຄອງໃສ່ໄກ່ກ່ອນເນາະ. ກ້ອງມັນຢາກສັ່ນເນາະ, ແນວຈັບ ໄດ້ແນວຈັບມາໃໝ່ເນາະ. ໂອ້ ລືມຫັດ, ດຽວແປັບໜຶ່ງ. ໄປເນາະ, ດຽວພາມາເບິ່ງຄອງໃສ່ໄກ່. ເຮີ້ຍ ຄວ່ຳໄປກ່ອນ. ໂຕນີ້ເປັນຄອງໃສ່ໄກ່ເນາະ. ເຫັນບໍ່ທຸກຄົນ? ບໍ່ທັນໄດ້ເຕີມນ້ຳ, ໂຕນີ້ເອົາປາເຂັງນ້ອຍ, ບໍ່ໄດ້ເຮັດໃຫຍ່ຫຼາຍ, ເຮັດນ້ອຍໆເນາະ. ໂຕນີ້ແມ່ນອັນນ່າ ຄອງໃສ່ໄກ່ທີ່ເຮົາຂຸດໄດ້ຕັ້ງແຕ່ເດືອນ 12 ເດືອນ 11 ພຸ້ນແຫຼະເນາະ, ຂຸດແລ້ວກ່ອນປີກາຍນີ້ເນາະ. ຂຸດແລ້ວ ແລ້ວກະເອົາອັນຜ້າຢາງລົງ, ຂຸດເຄິ່ງໜຶ່ງ ໃສ່ຜ້າຢາງເຄິ່ງໜຶ່ງຂອງໂຕນີ້ນະເນາະ, ເຄິ່ງຂອງດິນ. ອີກໂຕເທິງກະອັນນ່າ ບໍ່ໄດ້ໃຫ້ມັນສູງເທື່ອ ເຫັນບໍ່? ສັງເກດ ເຮົາກະຂຸດໄດ້ ໂຕນີ້ສູງກະປະມານ 1 ແມັດເນາະ, ສູງ 1 ແມັດ ແລ້ວກະປູຜ້າຢາງ 50 ເຊັນ, ທາງເທິງອີກ 50 ກະປ່ອຍເປັນດິນ ເພາະວ່າເວລາຊ່ວງຍາມຝົນ ນ້ຳມັນຈະບວມໜ້ອຍໜຶ່ງເນາະ, ນ້ຳມັນຈະເຕັມຕະຫຼອດ, ນ້ຳມັນຈະຊຶມຫຼາຍເນາະ. ຕອນນີ້ກໍເລີຍເຮັດເປັນສອງຢ່າງ, ລອງຕິດຕາມໄປນຳກັນເນາະ. ເອົາອັນນ່າ ຫອຍລົງມາໃສ່, ເອົາຫອຍຫຍັງ ຫອຍປັງ, ເອົາພວກຜັກກະເສດມາໃສ່, ຜັກກະເສດແດ່ເນາະ, ແລ້ວກະຜັກຕົບ, ເອົາຜັກຕົບມາໃສ່, ແລ້ວກະເອົາຈອກ ເອົາຕົ້ນ ຮຽນແບບທຳມະຊາດນີ້ແຫຼະເນາະ ໃຫ້ມັນເປັນ. ຕອນນີ້ບໍ່ທັນໄດ້ເອົາປ່ອຍປາເທື່ອ ເພາະມັນຖືກຊ່ວງຍາມໜາວນີ້ເນາະ, ຖືກຊ່ວງຍາມໜາວ ກໍເລີຍບໍ່ພາວປ່ອຍເທື່ອ. ແຕ່ຫອຍປັງເດ້ທຸກຄົນ, ຫອຍປັງໄດ້ 10 ປາຍໜ່ວຍໂຕນີ້, ຫອຍປັງ ເອົາມາປ່ອຍໃຫ້ມັນແຜ່ພັນເທື່ອເນາະ, ບໍ່ຮູ້ວ່າມັນຍັງຈັກໜ່ວຍເທື່ອເນາະ. ໂອເຄເນາະ, ຫອຍປັງ ຫອຍເຊີຣີສີທອງແດ່. ແລ້ວກະປີນີ້ເລີ່ມປູກອັນນີ້ ໝາກຖົ່ວອິນເດຍຄືເກົ່າ, ໝາກຖົ່ວອິນເດຍເນາະ. ເຮົາກໍເຮັດຄ້າງໃສ່ເນາະ, ຄ້າງໃສ່ ຄ້າງໃຫ້ມັນຂຶ້ນ, ກຽມໄວ້ໂລດ ກຽມໃຫ້ມັນ. ໂຕນີ້ແມ່ນຕົ້ນໝາກຖົ່ວອິນເດຍເນາະ. ຕໍ່ຈາກປີກາຍນີ້ກໍພໍໄດ້ຮັບຜົນ ໄດ້ບົດຮຽນຈາກໂຕປີກາຍນີ້ເນາະ, ເປັນໝາກຖົ່ວອິນເດຍທີ່ເຮົາປູກປີກາຍນີ້ ແລ້ວກະມັນຫຼົ່ນແດ່ ບໍ່ຮູ້ຊິເອົາໝາກມັນໄປຖິ້ມຈັ່ງໃດ ກໍເລີຍປູກປາມ້ຽນເນາະ, ປູກປາມ້ຽນຕັ້ງແຕ່ໄດ້ຮົ່ມໄດ້ຫຍັງ. ໂຕນີ້ກໍເປັນເອົາອັນໝາກອຶມາໃສ່, ເອົາຕົ້ນໝາກອຶ ໃນໝາກອຶເນາະ, ຊື້ມາກິນ ແລ້ວກໍເອົາໝາກຄຸງແດ່ ມີຕົ້ນໝາກຄຸງແດ່ ປູກເຕັມ, ມີໝາກບວບແດ່ເນາະ, ມີຂະຫຍາຍຕົ້ນກ້ວຍແດ່ເນາະ. ຕົ້ນກ້ວຍກໍຂະຫຍາຍໄປເນາະ. ອັນນີ້ເຊີຣີນ້ອຍສອງຕົ້ນ ໄດ້ສ່ຽວເອົາມາຝາກ ກໍເລີຍເອົາມາລົງນີ້, ບໍ່ຮູ້ວ່າຊິເອົາລົງບ່ອນໃດເນາະ, ພື້ນທີ່ນ້ອຍໆເນາະ. ສວນກໍຢາກມີຄອງເປັນຂອງຕົວເອງ. ຖົ່ວອິນເດຍນີ້ກຳລັງຂຶ້ນ, ແບ້ເຂົ້າມາກິນມື້ສາມສີ່ມື້ກ່ອນເນາະ, ກິນໝົດນີ້ນະເນາະ. ກໍເລີຍຂຶ້ນໃໝ່ບາດນີ້ ຂຶ້ນໃໝ່ແດ່ເນາະ. ໂຕນີ້ກໍເປັນໝາກຖົ່ວ ມັນກໍເລີຍຂຶ້ນເນາະ. ເອົາສັບໝາກຖົ່ວໃສ່ອັນໂຕເສົາ ເສົາທີ່ຈະໄວ້ສຳລັບໝາກຖົ່ວອິນເດຍເນາະ. ອັນນີ້ກໍກຽມຜືໄວ້, ຜືມັນຕາຍແຫຼະ ໄດ້ຫົດນ້ຳ ບໍ່ທັນໄດ້ເຕີມນ້ຳໃສ່ຄອງ, ເພາະວ່າແຕ່ລະມື້ໃນຄອງນັ້ນມັນຈະບົກເດ້ທຸກຄົນ. ຄອງໃສ່ໄກ່ເຮົາປູຜ້າຢາງ ແຕ່ລະມື້ມັນຈະບົກຢູ່ 1 ເຊັນ 1 ເຊັນເນາະ. ອາທິດໜຶ່ງນີ້ເຕີມເທື່ອໜຶ່ງ ຫຼືວ່າອາທິດປາຍນີ້ເຕີມເທື່ອໜຶ່ງເນາະ. ກໍໝາກຖົ່ວ ໝາກຖົ່ວຍາວນັ້ນແຫຼະເນາະ. ກຳລັງມາຖ່າຍໃຫ້ເບິ່ງໂດຍລວມເນາະ. ມີປາເຂັງນ້ອຍ ບໍ່ທັນໄດ້ເອົາປາລົງເທື່ອເນາະ, ໃຫ້ມັນຫວິດຍາມໜາວ ໃກ້ຊິຫວິດແລ້ວແຫຼະ. ຕອນນີ້ມັນກໍເປັນເດືອນ 1 ເນາະ, ວັນທີ 20 ປາຍແລ້ວເດ້. ໝາກຖົ່ວ ອັນ ອັນນີ້ໝາກອັນນັ້ນຖືກແບ້ກິນມື້ກ່ອນລະ ແບ້ກິນເສັດກອງດອງເລີຍນີ້ ຫຽນໝົດ ມັນຫັກກິນແລ້ວແຫຼະເນາະ. ດຽວເນາະ ມີໝາກອຶ ເຮົາປູກໄວ້ຊື່ໆ ໄດ້ກໍເອົາ ບໍ່ໄດ້ແລ້ວກໍຢ່າທຸກຄົນ. ເອົາ ເຮົາບໍ່ໄດ້ລົງທຶນປູກເອົາແທ້ວ່ານະ ເອົາປູກພໍມີແນວ ບໍ່ໃຫ້ພື້ນທີ່ມັນວ່າງໃນອັນນັ້ນຄອບຄົວຊື່ໆ. ອັນນີ້ໝາກອຶເຫັນບໍ່ທຸກຄົນ ມັນກຳລັງຂຶ້ນຢູ່ເນາະ. ເນາະ ເປັນຜູ້ໃດມີດິນນ້ອຍໆ ແບບນີ້ກະເຮັດຄ້າງໄວ້ເລີຍ ເຮັດຄ້າງໃຫ້ມັນເນາະ. ເຮັດແຄ່ເຮັດງ່າຍໆ ເອົາພວກໄມ້ເກົ່າໆ ແລະ ໄມ້ເກົ່າເນາະ ໄມ້ເກົ່ານີ້ແຫຼະ ເຮົາກະເຮັດຄ້າງ ໄປຊື້ໄມ້ໄຜ່ເປັນໂຄ້ນນີ້ມາເຮັດໃຫ້ໝາກຖົ່ວມັນຂຶ້ນ ໝາກຖົ່ວຍາວເນາະ. ຕົ້ນກ້ວຍປູກໃໝ່ ແລ້ວໝັ່ນຫົດນ້ຳເອົາເນາະ. ໂຕນີ້ກໍຕົ້ນກ້ວຍກຳລັງຂຶ້ນເນາະ. ຕົ້ນກ້ວຍໂຕນັ້ນຕັດໄປແລ້ວເນາະ ຕັດໄປແລ້ວ ຍັງເຫຼືອລູກມັນສອງແມ່ນບໍ່ ໂຕນັ້ນນະ. ສ່ວນໂຕນີ້ກຳລັງຊິສຸກຢູ່ເນາະ ເນາະ ເປັນຮົ່ມເປັນເງົາ. ອັນນີ້ເປັນມີໝາກຂຽວເນາະ ຄັນມັນມີສີສັນໜ້ອຍໜຶ່ງ ກໍວ່າເຮົາໄດ້ປູກຕົ້ນກ້ວຍ ດິນກໍງາມອີກເນາະ. ມີໝາກກ້ວຍປູກ ຕັດໄປແລ້ວສອງ ຊ່ວງປີໃໝ່ ຕອນປີໃໝ່. ອີ ໝາກບວບ ແມ່ບ້ານມາເກັບໝາກບວບແດ່ ແມ່ບ້ານເອີຍ. ມາກັບແມ່ບ້ານມື້ນີ້ ໝາກບວບເນາະ ໄດ້ໃນມັນໂຕປີກາຍນີ້ແຫຼະ ເກັບມ້ຽນ ແລ້ວກະເອົາປູກຕອນເດືອນ 11 ນີ້ນະ ຕອນອາກາດທີ່ເລີ່ມໜາວນັ້ນ. ເພິ່ນຊິມາເກັບໝາກບວບ ມີໝາກກ້ວຍເນາະ ກຳລັງເລີ່ມກຽມຊິຕຶງຢູ່ເນາະ ໝາກກ້ວຍ ໝາກກ້ວຍນ້ຳທຸກຄົນເນາະ. ເອົາມາເກັບໝາກບວບ ພໍໄດ້ເອົາໄປລວກກິນກັບແຈ່ວນີ້ ແລ້ວກໍເຮັດຂ້າງດຽວເນາະ. ໝາກບວບເດ້ ໂອ້ ເປັນຕາສະອອນຢູ່ເດ້ທຸກຄົນ. ກໍບໍ່ໄດ້ຫຼາຍຫຍັງດອກ ເຮົາກໍປູກໄປໄວ້ເນາະ ໃສ່ຖົງຢາງນັ້ນໄງບໍ່. ໂອ້ໂທ້ ເອົາ ພໍສ່ຳນີ້ກ່ອນ. ດຽວເອົາພ້າມາແດ່ເດີ ຊິຕັດໝາກກ້ວຍເນາະ. ໂອ້ ໝາກກ້ວຍໂຕນີ້ສຸກແລ້ວເດ້ເນາະ ດຽວຊິຕັດລົງມາໃຫ້ທຸກຄົນໄດ້ເບິ່ງເນາະ ປູກໄວ້ເນາະ. ໝາກກ້ວຍເດ້ ນີ້ ກ້ວຍກໍສຸກແລ້ວ ສຸກເນາະ ເນາະ ປູກທີ່ສວນ ດິນບໍ່ກວ້າງກໍເຮັດຕາມເຮົາແຮງເຮົາມີແຫຼະເນາະ. ໂຕນີ້ກໍ ໂຕນີ້ຕັດແຕ່ມື້ປີໃໝ່ແລ້ວ ບໍ່ຫຼາຍ ຫາມືແດ່ທີ່ຕັດນະ ຖ່າຍຈັບເນາະ ຖ່າຍມືກ້ອງຈັບດີໆເນາະ ນີ້ຖ່າຍຄົນຕັດເນາະ. ເອົາ ເຫັນບໍ່ ເຮົາມັນຊິມາຕັດໝາກກ້ວຍເນາະ ມັນສຸກແລ້ວເດ້ ຕັດແລ້ວກໍມັນສຸກ. ເຮົາຕັດນີ້ເຮົາຕ້ອງຫຍັບຂຶ້ນມາປະມານແມັດ 50 ກໍໄດ້ເດີ ຫຼືວ່າແມັດໜຶ່ງ ບໍ່ໃຫ້ບັກຈຳຕົ້ນມັນຫຼາຍເນາະ ເນາະ. ເຖິງເວລາຕ້ອງຕັດແລ້ວ ມັນສຸກແລ້ວ ຊິໄດ້ກິນໝາກກ້ວຍເລີຍເດ້ທຸກຄົນເນາະ. ໂອເຄ ຕັດໃຫ້ມັນໂຍດລົງເດ້ ຄ່ອຍໆ ໂອ້ ໂອ້ ພໍດີງາມເດ້ເນາະ. ຕັດເອົາ ໂອ້ ບໍ່ເຈາະຫຼາຍກໍໄດ້ເນາະ ເດ້ ມັນກໍບໍ່ງາມປານໃດ ໂຕນີ້ມັນແຕນມັນຈະກິນ ສຸກກໍພໍໄດ້ກິນຢູ່ເດ້ເນາະ ເນາະ ທຸກຄົນເນາະ. ນີ້ແຫຼະ ປູກໄວ້ ອາດຈະງາມແດ່ບໍ່ງາມແດ່ ແລ້ວກໍຢ່າມັນເນາະ ກໍໄດ້ຊີມບໍ່ ໃຫ້ລູກໃຫ້ຫຼານໄດ້ກິນເນາະ ກໍໂອເຄຢູ່ເດ້. ມາ ຫຍັບມາໃກ້ໆໜ້ອຍໜຶ່ງ ເອົາ ໜ່ວຍນີ້ ເອົາມືກ້ອງນີ້ເນາະ ທຸກຄົນເນາະ. ຜົນຂອງການລົງມືເຮັດເນາະ ນ້ອຍໆກໍຢ່າມັນເນາະ. ເຄືອນີ້ເອົາເມືອຝາກພີ່ນ້ອງຢູ່ບ້ານພຸ້ນແຫຼະ ຢູ່ເຮືອນເນາະ ມາເນາະ ດຽວຊອຍອອກມັນໝົດກ່ອນ. ພໍກໍໄດ້ ບໍ່ເປັນຫຍັງ ປ່ອຍໂລດເນາະ ທຸກຄົນ. ນີ້ແຫຼະ ບໍ່ເປັນຫຍັງ ກໍໄດ້ 3 ນາທີ. ໝາກກ້ວຍຫວີບັກໃຫຍ່ເນາະ ຢູ່ໃນຄອງໃສ່ໄກ່ ດິນນ້ອຍໆເນາະ ປູກໄວ້ເລີຍເນາະ ເຄືອໜຶ່ງເນາະ ທຸກຄົນ. ພໍດີຕັດເປັນສາມເຄືອ ມັນອອກສີ່ເຄືອເນາະ. ໂຕນີ້ຕັດແລ້ວເນາະ ຍັງລູກມັນ ແລ້ວກໍໂຕເກີດໃໝ່ອີກເນາະ ປ່ອຍມັນເກີດໄປໂລດເນາະ. ໂຕນັ້ນຍັງອີກເຄືອນີ້ເນາະ ເຄືອໂຕນີ້ເນາະ ດຽວລໍຖ້າ ຍັງກະດົນເຕີບຢູ່ໂຕນີ້. ທຸກຄົນຊິໄປເບິ່ງ ພາໄປເບິ່ງເນາະ ປູກຫຼາຍອັນຢູ່ໃນສວນ. ເອົາໝາກກ້ວຍໜ່ອຍເດີ. ອັນນີ້ກະແມ່ບ້ານເພິ່ນປູກໄວ້ ໝາກເລັ່ນ ປູກໝາກເລັ່ນໃສ່ຖັງນ້ຳດື່ມ ຕຸກນ້ຳດື່ມເກົ່າ ມີຜັກບົ່ວ ຜັກບົ່ວແດ່ເນາະ ຜັກບົ່ວ ປູກພໍໄດ້ໃຊ້ ພໍໄດ້ກິນໃນຄອບຄົວເນາະ. ມີຜັກບົ່ວແດ່ ແລ້ວກະນີ້ຜັກບົ່ວ ນີ້ໂຕງາມໆເດ້ ໝາກເລັ່ນ ຜັກບົ້ງຢູ່ໃນຄອງໃສ່ໄກ່ ໂຕນີ້ບໍ່ໄດ້ເຕີມນ້ຳໃສ່ ໂຕນີ້ນະ ຜັກບົ້ງມັນເກີດເນາະ ມັນເກີດ ໝາກເລັ່ນເດ້ທຸກຄົນ ເດ້ ກຳລັງຂຶ້ນເດ້. ໝາກເລັ່ນ ຕົ້ນໝາກເລັ່ນນ້ອຍໆນີ້ເດ້ທຸກຄົນ ນີ້ ໝາກກຳລັງເປັນໝາກຢູ່ ກຳລັງເປັນໝາກຢູ່ເດ້ນີ້ ນ້ອຍໆເນາະ. ໂຕນີ້ກໍກຳລັງເປັນໝາກຄືກັນ. ຊິໄດ້ເຮັດແຈ່ວບໍ່ນີ້ເນາະ. ໝາກຫຸ່ງ ໝາກຫຸ່ງຢູ່ວ່າ ໝາກຫຸ່ງກະເນາະ ນ້ອຍໆ ກຳລັງເລີ່ມເປັນແຫຼະ ສາມສີ່ໝາກ ຫ້າຫົກໝາກ ຄືຊິດົກຢູ່ບໍ່ນີ້. ເບິ່ງຕົ້ນຕຸ້ຍໆຢູ່ທຸກຄົນເນາະ ເຮັດຕາມແຮງເຮົາມີ. ຕົ້ນໝາກເລັ່ນໃສ່ອັນຄຸ ເຫັນບໍ່? ນີ້ທຸກຄົນ ດຽວພາມາເບິ່ງໝາກຖົ່ວ ໝາກຖົ່ວ ໝາກຖົ່ວແບ້ກິນທຸກຄົນ ກຳລັງຊິຂຶ້ນ ກຳລັງຊິງາມ ຖືກແບ້ກິນ ຍັງເຫຼືອແຕ່ເຄືອ ເຫັນບໍ່? ແບ້ກິນໝົດແລ້ວ ກຸດ ມີແບ້ກິນແຫຼະ. ໂອ້ ເສຍດາຍ ມັນຫຼອຍ ມັນລັກເຂົ້າ ມັນສົ້ນ ມັນໝຸ່ນເຂົ້າມາກິນເນາະທຸກຄົນ. ເດ້ ໝາກມ່ວງເຕ້ຍໆນີ້ແຫຼະ ກຳລັງເປັນດອກ ໃບກຳລັງງາມ ກຳລັງເປັນດອກ ຕົ້ນເຕ້ຍໆນີ້ ພຽງເທົ່າໃດ ພຽງເອິກ ພຽງແອວນີ້ເນາະ. ມີໝາກຫຸ່ງໂຕນີ້ກຳລັງງາມ ວິດຈາກຊ່ວງລະດູຝົນນັ້ນ ພໍດີເອົາຢາງຕີນລົດເນາະທຸກຄົນ ເອົາຢາງຕີນລົດມາຕັ້ງໃສ່ ແລ້ວກໍເອົາໝາກຫຸ່ງມາແປະເທິງໆ ແລ້ວເອົາດິນໃສ່ໜ້ອຍໜຶ່ງ ໃຫ້ມັນສູງຈາກພື້ນເດີມໆຂອງມັນໂຕນີ້ນະທຸກຄົນ. ນີ້ເນາະ ໂຕນີ້ຊິງາມຢູ່ ອັນນີ້ກໍໝາກຫຸ່ງ ອັນນີ້ບໍ່ຄ່ອຍງາມປານໃດ. ນີ້ເດ້ ເດ້ເນາະ ພາມາເບິ່ງ ອັນນີ້ເພ້ຍກິນບໍ່ງາມໂຕນີ້ ເອົາໝາກເລັ່ນສັບໃສ່. ໝາກເລັ່ນປູກດິນມັນບໍ່ດີ ດິນມັນເປັນໝາກຂີ້ຫີນນີ້ ກວ່າມັນຊິບໍ່ງາມເນາະ. ຄັນດິນພື້ນນີ້ມັນຊິງາມຢູ່ເນາະ ຟ້າວແດ່. ໂຕນີ້ບັດງາມ ໂຕນີ້ຕົ້ນໝາກຫຸ່ງນ້ອຍເນາະ ປູກ 2 ປີແລ້ວ. ອັນນີ້ຕົ້ນໝາກລິນໄມ້ບໍ່ໃຫຍ່ເນາະ ສ່ຳນີ້ສ່ຳເກົ່າຄືເກົ່າ ບໍ່ໃຫຍ່ປານໃດ. ຕົ້ນໝາກຍົມ ຍົມກໍງ່າມັນຫຼົ່ນລົງໝົດແຫຼະເນາະ ກຳລັງຊິເກີດຂຶ້ນໃໝ່ ໃບໃໝ່. ຕົ້ນໝາກນີ້ແຫຼະ ໝາກຖົ່ວຍາວນີ້ເປັນຄ້າງນີ້ ຖືກແບ້ກິນທຸກຄົນບໍ່ ແບ້ກິນໝົດລະ ມັກຄືຫຍັງເນາະ. ດຽວເນາະ ແບ້ກິນໝົດລະ. ເອົາ ນີ້ ພາເບິ່ງລອບໆ. ອັນນີ້ຕົ້ນໝາກມ່ວງ ໂຕນີ້ກໍເລີ່ມ ໝາກມ່ວງໂຕນີ້ກໍກຳລັງເລີ່ມອອກດອກແລ້ວ ກຳລັງເລີ່ມອອກດອກເດ້ ເດ້ ດອກເປັນຈໍດອກເລີຍເດ້ ອອກໃບໃໝ່ແລ້ວເດ້ເນາະ. ມັນອອກຊ່ວງລະດູຝົນນັ້ນ ຖືວ່າຖືກໜອນເຈາະກໍເລີຍຕາຍໄປໝົດ ຫັກອອກໄປໝົດນີ້ນີ້ເນາະ. ມາເບິ່ງຊ່ວງວິດໜາວ ຊ່ວງຍາມໜາວມັນກຳລັງ ຍາມໜາວນະມັນອອກນີ້ ກາຍໜາວໜ້ອຍໜຶ່ງເນາະ. ໂຕນີ້ຕົ້ນໝາກກ້ວຍ ກ້ວຍທະນີເນາະ ໂຕນີ້ເນາະ ໄວ້ກິນ ໄວ້ໃຊ້ໃບມັນ ຈະເປັນຮົ່ມດີເນາະ. ມາອີກໂຕໜຶ່ງກະປູກໝາກຖົ່ວ ບໍ່ຄ່ອຍງາມປານໃດ ເປັນເຫຼືອງໆໃສ່ພື້ນດິນທຳມະດາເນາະ. ເດ້ ໃຫ້ເບິ່ງ ຖ່າຍເບິ່ງລວມໆ. ປີຊິມາກໍຖ້າລຸ້ນໂຕນີ້ເບິ່ງວ່າມັນຊິອອກລູກ ອອກຈັກກີ່ຫວີເນາະ ຈັກຫວີໂຕນີ້. ຕົ້ນກ້ວຍໂຕນີ້ປູກບໍ່ຫຼາຍ ປະມານໄດ້ສາມຈຸດສີ່ຈຸດ ຂອງຕົ້ນກ້ວຍສີ່ຕົ້ນເນາະ. ຫຼັງຈາກນັ້ນມັນກໍອອກລູກເນາະ ມີສາມຕົ້ນສີ່ຕົ້ນມັນອອກລູກນະ. ເດ້ ໝາກບວບໝາກຫຍັງແດ່ ໄຕ່ຂົວໄປໂຕນີ້ເນາະ. ອັນນີ້ກໍປູກໝາກຖົ່ວອິນເດຍໃສ່ແຕ່ລະເສົາ. ນີ້ເພິ່ນກຳລັງຫົດນ້ຳຢູ່ ເຮັດເຄື່ອງຕັກນ້ຳງ່າຍໆເນາະ ຕັກເອົານ້ຳໃນຄອງນີ້ເນາະ ເອົານ້ຳໃນຄອງມາຫົດ. ໃບໝາກອຶນີ້ກຳລັງຂຶ້ນ ບໍ່ຮູ້ວ່າຊິຕິດ ຊິອອກອັນນັ້ນນະ ໝາກສ່ຳໃດສ່ຳໃດ ເນາະ. ເອົາ ເຈີກັນເນາະ ເຈີກັນຄລິບໜ້າເນາະ. ພາໄປເບິ່ງຄອງໃສ່ໄກ່ ຜູ້ໃດມັກຕິດຕາມຄອງໃສ່ໄກ່ກໍສາມາດຕິດຕາມໄດ້. ດຽວຫາໂອກາດມື້ໜ້າກ່ອນ ເວລາວ່າງຊິມາເຕີມນ້ຳໃສ່ເນາະ ເອົານ້ຳສ້າງເຕີມ ຂໍນຳອັນອ້າຍນ້ອງເພິ່ນເນາະ. ຍັງບໍ່ໄດ້ຂຸດນ້ຳສ້າງເທື່ອ ຍັງບໍ່ທັນໄດ້ເຮັດບາດານເທື່ອ ກໍເລີຍຂໍນ້ຳນຳເພິ່ນກ່ອນເນາະ. ໃກ້ກັນພີ່ນ້ອງໃຈດີ. ຂໍຂອບໃຈຕິດຕາມເນາະ ເຈີກັນຄລິບໜ້າ. ສະບາຍດີ.